ບາຍດີໝົດທຸກຄົນ. ມື້ນີ້ຈະຂໍເວົ້າເປັນພາສາລາວເນາະ ເພື່ອໃຫ້ເປັນປະໂຫຍດໃຫ້ແກ່ຫຼາຍໆຄົນ. ມື້ນີ້ຂ້ອຍຈະມາແນະນຳ ຄືຈະມາແນະນຳ ມີໂປຣແກຣມໜຶ່ງທີ່ເຊິ່ງສາມາດເຕີມບັດທາງອອນລາຍ ແລ້ວກໍເຕີມບັດຜ່ານແອັບເລີຍເນາະ. ມັນສະດວກສະບາຍໃນການເຕີມບັດ ຄືບໍ່ຕ້ອງໄປຊື້ຢູ່ນອກຮ້ານ ຫຼືວ່າຊື້ຢູ່ບ່ອນ BCL One ເນາະ. ເພາະວ່າຄັນເຮົາເຕີມຜ່ານແອັບນີ້ນະ ສົມມຸດເນາະ ເຮົາເຕີມ 10,000 ກີບ ເຮົາຈະໄດ້ຄືນ 500 ກີບຊີ້ເນາະ. ມັນກໍໃຊ້ສະບາຍ ແລ້ວກໍສະດວກສະບາຍ ໃຊ້ແບບທັນສະໄໝແລ້ວເນາະ. ແອັບມັນຄືເປັນແອັບ vpay.la ເນາະ vpay.la ຊຶ່ງເຮົາສາມາດເຂົ້າໄປໂຫຼດຢູ່ແອັບ ຢູ່ Play Store ໄດ້ເນາະ. ຄືເຂົ້າ Play Store ແລ້ວພິມຄຳວ່າ vpay.la ເນາະ ແລ້ວມັນຊິຂຶ້ນຕົວນີ້ເລີຍ ແຕະເຂົ້າ ແລ້ວກໍຫຼັງຈາກນັ້ນກໍຕິດຕັ້ງປົກກະຕິເລີຍ ຄືຕິດຕັ້ງແອັບທົ່ວໄປຫັ້ນແຫຼະ. ຫຼັງຈາກນັ້ນກໍເປີດເນາະ ເປີດແລ້ວມັນຈະ ໜ້າແອັບມັນຈະເປັນຊີ້ແຫຼະ. ແລ້ວກໍຫຼັງຈາກນັ້ນໃຫ້ເຮົາລົງທະບຽນເລີຍເນາະ. ໂຕທຳອິດຫັ້ນເຮົາຈະໃສ່ລະຫັດສະມາຊິກ, ໂຕທີສອງເຮົາໃສ່ລະຫັດຜ່ານເນາະ. ແລ້ວກໍຕອນເຮົາສະໝັກແລ້ວຊັ້ນດອກ ໜຶ່ງ ຄືເຮົາລົງທະບຽນ ແລ້ວກໍເຮົາສາມາດສະໝັກແບບຟຣີກໍໄດ້. ຟຣີຫັ້ນນະ ເຮົາຈະໄດ້ 3% ຕໍ່ 10,000 ກີບ, ແຕ່ເຮົາສະໝັກໂຕນີ້ເປັນແບບອອບລາຍ ຄືເຮົາຈະບໍ່ມີຄົນແນະນຳກໍໄດ້ ເຮົາສະໝັກໄດ້ ຄືແບບ ແລ້ວກໍໂຕທີສອງຈະແມ່ນສະໝັກແບບທຸລະກິດ ຄືແບບທຸລະກິດຫັ້ນຈະມີຄົນແນະນຳໃຫ້ເຮົາສະໝັກນະ ແລ້ວເຮົາຈະໄດ້ 5% ຕໍ່ 10,000 ກີບເນາະ. ຄືເຕັກແບບສະມາຊິກ ຄືມັນຊິມີແບບລິງ ແລ້ວກໍແບບ QR code ເນາະ. ຄັນຜູ້ແນະນຳເຮົາຢູ່ນຳເຮົາ ຢູ່ກັບເຮົາ ເຮົາສາມາດສະແກນແບບ QR code ໄດ້ ແລ້ວກໍໃນແບບນີ້ ແລ້ວກໍສະແກນນຳຄົນທີ່ເຮົາສະໝັກເລີຍເນາະ. ແລ້ວກໍໂຕທີສອງຫັ້ນ ສາມາດສະໝັກແບບລິງ ຄືມັນຊິມີບ່ອນໃຫ້ປ້ອນລິງ ຄືສົມມຸດເນາະ ຖ້າຄົນທີ່ແນະນຳເຮົາ ເຂົາເຈົ້າສົ່ງລິງໃຫ້ ຫຼັງຈາກນັ້ນເຮົາກໍເອົາລິງຫັ້ນມາປ້ອນຢູ່ນີ້ເລີຍເນາະ ມາປ້ອນນີ້ແລ້ວກໍສະໝັກເລີຍ. ແລ້ວກໍໂຕນີ້ແມ່ນວິທີໃນການສະໝັກມີສາມວິທີ. ໜຶ່ງຫັ້ນເຮົາມາສະໝັກຢູ່ນີ້ ຄືແບບສະໝັກແບບໂດຍຕົວເອງ. ສອງຫັ້ນໃຫ້ຜູ້ທີ່ແນະນຳເຮົາຫັ້ນສະໝັກໃຫ້ເຮົາ ຄືເຂົາເຈົ້າມີລະຫັດຢູ່ນີ້ເລີຍເນາະ ເຂົາເຈົ້າກໍຊິປ້ອນວ່າ 381 ແລ້ວກໍເຂົ້າສູ່ລະບົບ. ໂຕນີ້ແມ່ນລະຫັດຂອງຂ້ອຍເນາະ ຂ້ອຍໄດ້ໃສ່ແລ້ວ ຂ້ອຍໄດ້ຫຼິ້ນແລ້ວ ຄືມັນສະດວກສະບາຍ ແລ້ວກະປະຢັດເງິນເຮົາອີກ ຄືເຮົາຊື້ປັບເຮົາກໍໄດ້ຄືນກັບຄືນມາຊີ້ນະ ບໍ່ຕ້ອງເສຍ. ຄືທີ່ຜ່ານມາເຮົາຊື້ 10,000 ຈະໄດ້ 10,000 ແລ້ວບໍ່ໄດ້ກັບຄືນມາຈັກກີບເລີຍ. ບັດແອັບໂຕນີ້ມັນຊິມີ ຄືເຮົາຊື້ແລ້ວເຮົາໄດ້ກັບຄືນມາ ແລ້ວກໍຄັນເຮົາແນະນຳໃຫ້ຄົນອື່ນ ເຮົາກໍໄດ້ເປີເຊັນຄ່າແນະນຳ ຖ້າຄັນເຮົາສະໝັກແບບທຸລະກິດນະ. ໂຕນີ້ແມ່ນຈະມາແນະນຳຄືໃຫ້ຄົນທີ່ສະໝັກ ຄົນທີ່ແນະນຳເຮົາຫັ້ນ ໃຫ້ລາວສະໝັກໃຫ້ເຮົາເລີຍ ມັນກໍໄດ້ ຄືເປີດລິງນີ້ເລີຍ. ຄືໂຕນີ້ໂຕທີສອງ ວິທີສະໝັກຄື ຄັນເຮົາສະໝັກເອງກໍ ມັນກໍຂຶ້ນແບບນີ້ແຫຼະ. ໂຕທີໜຶ່ງມັນຊິຂຶ້ນລະຫັດຜູ້ແນະນຳ ແລ້ວກໍຊື່ຜູ້ແນະນຳຫັ້ນ ເບີໂທລະສັບຂອງຜູ້ແນະນຳ. ຄັນເຮົາສະໝັກ ເຮົາກໍໃສ່ຊື່ ແລະ ນາມສະກຸນເນາະ ແລ້ວກໍເລືອກເພດ ເພດຊາຍ ແລະ ເພດຍິງ ແລ້ວກໍນັ້ນ ໃສ່ວັນເດືອນປີເກີດ ຄືໂຕນີ້ມັນຈະປີເກີດ ແລ້ວກໍນີ້ວັນທີ ແລ້ວກໍນີ້ເດືອນເນາະ. ຈາກນັ້ນກໍໂອເຄ ຫຼັງຈາກນັ້ນໃສ່ເບີໂທລະສັບ ຄືໃສ່ໂທລະສັບທີ່ເຮົາໂທອອກໂທເຂົ້າຫັ້ນແຫຼະ 020. ຫຼັງຈາກນັ້ນໃສ່ລະຫັດ ໃສ່ລະຫັດຫັ້ນ ໃສ່ລະຫັດຜ່ານຫັ້ນ ຄືຢາກຂໍແນະນຳເນາະ ຄືສົມມຸດໂຕທຳອິດ ຢາກໃຫ້ໃສ່ເປັນອັກສອນໃຫຍ່ ຄື ສົມມຸດອ້າຍໃສ່ L ເນາະ LOUN ຊີ້ ເຂົາເຈົ້າໃຫ້ໃສ່ແປດໂຕ ຄືເຮົາໃສ່ LUN ສີ່ໂຕແລ້ວເນາະ ແລ້ວກໍໃສ່ 2244 ຫຼັງຈາກນັ້ນມັນຈຶ່ງໄດ້ເນາະ. ຫຼັງຈາກນັ້ນໂອເຄເລີຍ ໂອເຄແລ້ວມັນຈະເດ້ງຂຶ້ນມາວ່າເຈົ້າໄດ້ສະໝັກສຳເລັດແລ້ວ ແລ້ວກໍມັນຈະມີລະຫັດ ຈະມີລະຫັດຢູ່ຫັ້ນ ຄືຈະມີລະຫັດສະມາຊິກ ແລ້ວກໍລະຫັດຜ່ານຢູ່ຫັ້ນ ແລ້ວເຮົາສາມາດແຄັບໄວ້ ຕົວນັ້ນແຄັບໄວ້ ເອົາໄວ້ໃນໂທລະສັບເພື່ອກັນລືມເນາະ. ແລ້ວກໍຈະມາແນະນຳຄືວິທີທີສາມທີ່ເຮົາຈະສະໝັກເນາະ ຄືເຮົາຈະ ສົມມຸດເນາະ ມີຄົນສົ່ງມາໃຫ້ເຮົາທາງແອັບຊະ ຜູ້ແນະນຳຫັ້ນນະ ເຮົາກໍສາມາດ ສົມມຸດເນາະ ພະໄຂ່ທອງນີ້ ລາວສົ່ງມາທາງແອັບເນາະ ເຮົາກໍ ສົມມຸດລາວເປັນຜູ້ແນະນຳເຮົາ ເຮົາກໍສາມາດຕິກເຂົ້ານີ້ເລີຍ ຄືລາວຈະສົ່ງລິງມາໃຫ້ເຮົານະ ຕິກເຂົ້າຫັ້ນເລີຍ ແລ້ວກໍລໍຖ້າໜ້ອຍໜຶ່ງ ບໍ່ດົນ ຫຼັງຈາກນັ້ນມັນກໍຊິຂຶ້ນຢູ່ນີ້ເລີຍ ຄື ຖ້າໜຶ່ງ ແປັບດຽວ ເນັດຢາກຊ້າໜ້ອຍໜຶ່ງເນາະ ໜ້ອຍດຽວຊື່ ແນ່ ນັ້ນ ມັນຂຶ້ນແລ້ວ. ຄືມັນຊິຂຶ້ນວ່າລະຫັດຜູ້ແນະນຳ ແລ້ວກໍຊື່ ແລະເບີໂທເນາະ ແລ້ວເຮົາກໍໃສ່ປົກກະຕິແຫຼະ ໃສ່ຊື່ ແລະເພດ ແລ້ວກໍວັນເດືອນປີເກີດ ແລ້ວກໍໃສ່ເບີໂທລະສັບ ແລ້ວກໍໃສ່ລະຫັດຜ່ານຄືທີ່ເຮົາວ່າຫັ້ນແຫຼະ. ໂຕທຳອິດຢາກໃຫ້ໃສ່ເປັນອັກສອນເປັນໂຕໃຫຍ່ເນາະ ແລ້ວກໍສະໝັກເລີຍ ກໍແບບງ່າຍໆເລີຍ ຄືສະໝັກແລ້ວມັນຈະເດ້ງຂຶ້ນມາວ່າ ລະຫັດສະມາຊິກຂອງເຈົ້າແບບນີ້ເດີ ແລ້ວກໍລະຫັດຜ່ານແບບນີ້ເດີ ຊື່ ແລະ ນາມສະກຸນຂອງເຈົ້າແບບນີ້ເດີ ຊີ້ນະ. ຫຼັງຈາກນັ້ນກໍຮຽບຮ້ອຍ ຫຼັງຈາກນັ້ນຄັນເຮົາໄດ້ລະຫັດກັບຊື່ແລ້ວ ແລ້ວເຮົາມາປ້ອນໃສ່ຢູ່ນີ້ ນີ້ເນາະ ຂອງຂ້ອຍ ຫຼັງຈາກຕົວນີ້ມັນອອກຈາກລະບົບ ເຮົາໄດ້ລະຫັດສະມາຊິກກັບອັນລະຫັດຜ່ານແລ້ວ ເຮົາກໍສາມາດມາປ້ອນໃສ່ຢູ່ໜ້າແອັບປົກກະຕິແລ້ວ. ຄືສົມມຸດເຮົາຫຼິ້ນເຟສບຸກ ເຮົາກໍມີແບບ ຕົວເທິງມັນຊິມີຈີເມວແມ່ນບໍ່? ຕົວລຸ່ມມັນຈະແມ່ນລະຫັດຜ່ານ. ຕົວນີ້ຄືກັນ ຕົວນີ້ກໍຊິແມ່ນ ຕົວເທິງມັນຈະແມ່ນລະຫັດສະມາຊິກ ຄືລະຫັດສະມາຊິກຂອງຂ້ອຍຈະແມ່ນ 38168 ເນາະ. ຫຼັງຈາກນັ້ນກໍໃສ່ລະຫັດຜ່ານນັ້ນເລີຍ ແລ້ວເຂົ້າສູ່ໜ້າແອັບປົກກະຕິເລີຍເນາະ. ເຂົ້າສູ່ໜ້າແອັບ ເຂົ້າສູ່ແບບໜ້າແອັບອັນນີ້ກໍ ມັນກໍງ່າຍເລີຍ ຄືມັນກໍງ່າຍເລີຍໃນການເຕີມບັດ ແລ້ວກໍເຕີມໃຫ້ຄົນອື່ນ ຫຼືວ່າເຕີມໃສ່ເອງ ເງິນມັນຈະຂຶ້ນຢູ່ນີ້ແຫຼະ. ແລ້ວກໍສ່ວນເລື່ອງເງິນ ສ່ວນເລື່ອງຕ່າງໆແຫຼະ ເຮົາຈະເອົາມາອະທິບາຍໃຫ້ອີກເດີ. ໂອເຄ ມື້ນີ້ຂໍຂອບໃຈເດີ. ຄັນຜູ້ໃດຢາກສະໝັກ ຫຼືວ່າມີສົນໃຈຢາກສະໝັກໃຊ້ແອັບນີ້ເນາະ ຄືແອັບ vpay.la ເນາະ ຕົວຢູ່ເທິງນີ້ ຕົວນີ້ແຫຼະ ຕົວນີ້ແຫຼະ ຕົວເທິງ vpay.la ເນາະ. ໂອເຄ ຂອບໃຈເດີ. ຜູ້ໃດສົນໃຈຢາກສະໝັກກໍສາມາດຕິກເຂົ້າລິງ ຂ້ອຍຈະເອົາໄວ້ລິງຂ້ອຍຢູ່ກ້ອງວິດີໂອນີ້ເນາະ ແລ້ວສາມາດຕິກເຂົ້າ ແລ້ວກໍຄັນຜູ້ໃດສົນໃຈຢາກສະໝັກ ຍັງບໍ່ເຂົ້າໃຈຫຍັງ ສາມາດສອບຖາມຂ້ອຍໄດ້ຕະຫຼອດເວລາເລີຍເນາະ. ໂອເຄ ຂອບໃຈຫຼາຍໆ.